ຄົນ ເກີດເຫດລະທຶກ ເກີດເຫດລະທຶກສົດໆຮ້ອນໆເລີຍຢູ່ທີ່ປະເທດລາວທຸກຄົນ ກໍຄືແຫຼ່ງທ່ອງທ່ຽວຊື່ດັງຂອງເມືອງລາວນັ້ນເອງ ນັ້ນກໍຄືເຮືອແພທຸກຄົນ ຢູ່ທີ່ເມືອງເຟືອງນະ ເປັນຈຸດທ່ອງທ່ຽວທີ່ແບບສວຍງາມຫຼາຍ ໂດຍສະເພາະກໍຄືນັກທ່ອງທ່ຽວ ພີ່ນ້ອງຊາວໄທ ນັກທ່ອງທ່ຽວຈາກເມືອງໄທມາທ່ຽວກັນເຍອະມາກທຸກຄົນ. ເກີດເຫດການແບບບໍ່ຄາດຄິດໃນລະຫວ່າງທີ່ມີນັກທ່ອງທ່ຽວຈາກປະເທດໄທມາທ່ຽວ ແລ້ວກໍພາກັນນັ່ງກິນໝູກະທະລິມນ້ຳ ຢູ່ທີ່ວັງວຽງທຸກຄົນ ຢູ່ບ້ານຂອງບ່າວພິມນີ້ເອງນະທຸກຄົນ ຄືຢູ່ທີ່ປະເທດລາວ. ແລ້ວໃນຂະນະທີ່ກຳລັງນັ່ງກິນໝູກະທະຢູ່ນັ້ນ ເກີດເຫດລະທຶກສຸດລະທຶກເລີຍທຸກຄົນ. ຫຼາຍຄົນກໍບໍ່ຄິດບໍ່ຝັນວ່າມັນຈະເກີດແບບນີ້ນະທຸກຄົນ. ແລ້ວຈະເປັນແນວໃດຕໍ່ກັບເຫດການນີ້ທຸກຄົນ? ເຮົາໄປເບິ່ງຄລິບພ້ອມກັນ. ຄລິບນີ້ຖ່າຍໄດ້ຈາກພີ່ນ້ອງທາງຝັ່ງໄທ ຫຼືວ່ານັກທ່ອງທ່ຽວຊາວໄທທີ່ວ່າມາທ່ຽວທຸກຄົນ ທຳໃຫ້ຄລິບນີ້ທຳໃຫ້ຄົນລາວທົ່ວປະເທດເຂົ້າມາຄອມເມັນຂອບຄຸນນັກທ່ອງທ່ຽວກຸ່ມນີ້ ພີ່ນ້ອງຊາວໄທ ເຍອະແຍະເຕັມໄປໝົດທຸກຄົນ. ມື້ນີ້ບ່າວພິມມີຄອມເມັນມາໃຫ້ເບິ່ງອີກ. ດຽວເຮົາໄປເບິ່ງຄລິບກັນກ່ອນທຸກຄົນ. ມີເດັກດ້ວຍ ໂອ້ ມີເດັກ ມີເດັກ ໄປເອົາເດັກມາ ເດັກຢູ່ນີ້ ເດັກຂຶ້ນມາແລ້ວ ເດັກ ໂອ້ ເດັກຂຶ້ນມາແລ້ວເຫລອ? ເດັກຂຶ້ນມາແລ້ວ ອອກມາກັນໝົດຫຼືຍັງ? ຫາຍໝົດເລີຍ. ແມ່ຢູ່ໄຫນອະ? ເຮືອຈົມ ເຮືອຈົມ. ເຮີ້ຍ ຄົນລະ? ພີ່ຜູ້ຍິງອະ? ທຸກຄົນ ນີ້ຄືຄລິບເຫດການສຸດລະທຶກ ໃນຂະນະທີ່ນັກທ່ອງທ່ຽວຊາວໄທກຸ່ມໜຶ່ງທີ່ວ່າເຂົ້າມາທ່ຽວປະເທດລາວ ໂດຍສະເພາະກະທ່ຽວຢູ່ທີ່ວັງວຽງ ທີ່ເມືອງເຟືອງນັ້ນເອງ ກຳລັງຈັບກຸ່ມນັ່ງກິນໝູກະທະລິມນ້ຳທີ່ວ່າສວຍໆນະທຸກຄົນ. ຢູ່ດີໆກໍເກີດເຫດການບໍ່ຄາດຄິດ ເມື່ອມີແມ່ຄ້າ ໜ້າຈະແມ່ນແມ່ຄ້າແຫຼະ ທີ່ວ່າເຂົາເອົາເຮືອມາຂາຍຂອງນະທຸກຄົນ ຕາມເຮືອແພ ຫຼືວ່າເຮືອແພຕາມຣີສອດລິມນ້ຳນະທຸກຄົນ ຢູ່ທີ່ເມືອງເຟືອງນັ້ນເອງ. ແລ້ວໃນຂະນະທີ່ກຳລັງຂາຍຂອງຢູ່ນັ້ນ ປາກົດວ່າເຮືອທີ່ວ່າມາຈອດຕິດກັບແພທີ່ວ່າຢູ່ລິມນ້ຳນະທຸກຄົນ ຕ້ານແຮງນ້ຳບໍ່ໄຫວທຸກຄົນ ທຳໃຫ້ອີກຂ້າງໜຶ່ງ ດ້ານໜຶ່ງຂອງເຮືອນັ້ນພິກ ແລ້ວນ້ຳກໍທະລັກເຂົ້າມາ. ແຕ່ເຫດສຸດວິໄສທຸກຄົນ ເຫດສຸດລະທຶກທຸກຄົນ ກໍຄືມີເດັກຢູ່ໃນນັ້ນນຳ ເດັກອາຍຸສັກປະມານສັກ 6-7 ປີນີ້ແຫຼະທຸກຄົນ ເປັນຜູ້ຍິງນະ ນ້ອງຜູ້ຍິງ ມັນຍັງເລັກຢູ່ເລີຍ. ຕໍ່ໄປກໍຄືແບບຄົນໄທກຸ່ມນີ້ເຂົາມີ ເຂົາເອີ້ນຫຍັງນະ ໄຫວພິບໄວມາກທຸກຄົນ ລີບລຸດເຂົ້າໄປຊ່ວຍ ລຸກຂຶ້ນໄປຊ່ວຍຈາກເຕົາໝູກະທະ ຈາກເກົ້າອີ້ທີ່ຕົວເອງກຳລັງນັ່ງຊິວ ນັ່ງຫຼິ້ນກັບກຸ່ມເພື່ອນແບບສະໜຸກນະທຸກຄົນ ກຳລັງມ່ວນ ກຳລັງສະໜຸກກັນເລີຍ. ເຂົາລີບລຸກຂຶ້ນໄປ ວິ່ງໄປດຶງເອົາເດັກທີ່ກຳລັງຈະຖືກເຮືອກັບນ້ຳດູດລົງໄປ ມ່ວນ ກຳລັງສະໜຸກກັນເລີຍ. ເຂົາລີບລຸກຂຶ້ນໄປ ວິ່ງໄປດຶງເອົາເດັກທີ່ກຳລັງຈະຖືກເຮືອກັບນ້ຳດູດລົງໄປ ຈົມລົງໄປນະທຸກຄົນ ດຶງເອົາແຂນເດັກຂຶ້ນມາ. ສ່ວນແມ່ກະຂຶ້ນມາກ່ອນແລ້ວນະ ແມ່ກະໜ້າຈະແມ່ນແບບຂຶ້ນມາບົນເຮືອແພແລ້ວ ເພື່ອຈະຂາຍຂອງຕາມອັນເຮືອແພໃຫ້ນັກທ່ອງທ່ຽວ ແຕ່ວ່າເດັກຍັງຢູ່ບົນເຮືອນະທຸກຄົນ. ນັກທ່ອງທ່ຽວກຸ່ມນີ້ເຂົາໄຫວພິບໄວແຮງພີ່ນ້ອງ ໄປດຶງເອົາເດັກນະ ຂຶ້ນມາໄດ້ຢ່າງປອດໄພ. ຫຼາຍຄົນກະ ຫຼັງຈາກນັ້ນກະມີການຖາມຫາວ່າເດັກ ແລ້ວກະຜູ້ຍິງຄົນນັ້ນໄປໃສ. ດຽວເຮົາໄປເບິ່ງຄລິບກັນຕໍ່ທຸກຄົນ. ເດັກຢູ່ນີ້ ເດັກຂຶ້ນມາແລ້ວ ເດັກ ໂອ້ ເດັກຂຶ້ນມາແລ້ວເຫລອ? ເດັກຂຶ້ນມາແລ້ວ. ອອກມາກັນໝົດຫຼືຍັງ? ຫາຍໝົດເລີຍ. ແມ່ຢູ່ໄຫນອະ? ເຮືອຈົມ ເຮືອຈົມ. ເຫັນບໍ່ທຸກຄົນ? ເຊິ່ງວ່າເດັກນ້ອຍທີ່ວ່າເປັນຜູ້ຍິງໃສ່ເສື້ອຊຸດສີນ້ຳເງິນສີຟ້ານະທຸກຄົນ ສີທະເລແຫຼະ ປອດໄພ ແລ້ວກະແມ່ຂອງເຂົາກໍປອດໄພ ເພາະວ່ານັກທ່ອງທ່ຽວໄທກຸ່ມນີ້ນະທຸກຄົນ ບ່າວພິມຕ້ອງຂໍຂອບພະຄຸນອີກຕື່ມຄັ້ງໜຶ່ງທີ່ວ່າຊ່ວຍເຫຼືອພີ່ນ້ອງຊາວລາວອອກມາໄດ້ທັນ ໂດຍສະເພາະກໍແມ່ນນ້ອງນ້ອຍຄົນນັ້ນຫັ້ນແຫຼະ ທີ່ວ່າມີຜູ້ຊາຍຄົນໜຶ່ງລີບວິ່ງໄປດຶງແຂນຂຶ້ນມາຈາກເຮືອທີ່ກຳລັງຈົມທຸກຄົນ ເພາະວ່າຈຸດທີ່ວ່າເຮືອໄປຈອດມັນກໍເປັນ ຈຸດທີ່ວ່ານ້ຳຄ່ອນຂ້າງຈະໄຫຼແຮງນະ ແລ້ວໄປດັນໃສ່ກັບເຮືອແພທີ່ກຳລັງ ນັກທ່ອງທ່ຽວໄທກຳລັງນັ່ງຊິວນັ່ງກິນໝູກະທະຢູ່ ປາກົດວ່າຕ້ານແຮງນ້ຳບໍ່ໄຫວນະ ມັນເປັນເຮືອຂະໜາດນ້ອຍທຸກຄົນ ກໍເລີຍວ່າຖືກພັດຈົມລົງໄປໃຕ້ເຮືອແພ. ໂອ້ໂຫ ທຸກຄົນ ສຸດລະທຶກ. ແຕ່ທີ່ໜ້າຊື່ນອົກຊື່ນໃຈທຸກຄົນ ກໍຄືອີກຕື່ມສິ່ງໜຶ່ງ ພີ່ນ້ອງຊາວໄທລີບ ພີ່ນ້ອງຊາວລາວນະທຸກຄົນ ຄົນລາວລີບເຂົ້າມາແຫ່ຄອມເມັນຂອບຄຸນຂອບໃຈຄົນໄທກຸ່ມນີ້. ດຽວເຮົາໄປອ່ານຄອມເມັນນຳກັນທຸກຄົນ ວ່າຈະມີຄອມເມັນແບບໃດແດ່ຈາກໃຈພີ່ນ້ອງຄົນລາວທຸກຄົນໄປ. ຄອມເມັນແລກທຸກຄົນ ເຂົາບອກວ່າ ຂອບຄຸນພີ່ໆຄົນໄທທີ່ຊ່ວຍໄວ້ທັນ ສຸດຍອດນ້ຳໃຈງາມລາວ ນ້ຳໃຈງາມລາວໄທ ກໍຄືພີ່ນ້ອງກັນນະທຸກຄົນ. ແລ້ວກໍຄົນຕໍ່ມາທຸກຄົນ ຄົນລາວຕໍ່ມາເຂົາຄອມເມັນບອກວ່າ ໄຄແຕ່ອ້າຍລາວມີສະຕິໄປດຶງເອົາເດັກອອກ. ອັນນີ້ກໍຄືແບບໂຊກດີທີ່ວ່າພີ່ຄົນໄທຄົນນັ້ນມີສະຕິໄປດຶງເອົາເດັກຄົນນັ້ນອອກ. ອັນນີ້ບ່າວພິມແປເປັນໄທໃຫ້ທຸກຄົນ. ແລ້ວກໍມີອີກຕື່ມຄົນໜຶ່ງມາຄອມເມັນຕອບວ່າ ຂໍໃຫ້ປອດໄພທຸກຄົນເດີນະທຸກຄົນ. ແລ້ວກໍຄອມເມັນຕໍ່ມາທຸກຄົນ ນີ້ກໍເປັນຄອມເມັນຂອງພີ່ຄົນໄທຄົນໜຶ່ງທີ່ວ່າເຂົ້າມາຄອມເມັນບອກວ່າ ນີ້ຄືຄົນໄທ ເວລາມີໄພເຂົາຈະຊ່ວຍກັນ ຕ້ອງຂອບຄຸນພີ່ໆຄົນໄທທຸກຄົນ. ຕົບມືໃຫ້ເລີຍທຸກຄົນ. ແລ້ວກໍຕໍ່ມາທຸກຄົນ ຄົນໄທໄວແຮງ ຊ່ວຍໄດ້ທັນ ເຫັນປຸບລີບລຸກໄປເລີຍ ໄມ່ສົນອະໄລ ຂອບຄຸນຄົນໄທທຸກຄົນເດີ. ແລ້ວກໍມີຄົນ ອັນນີ້ກໍຄົນໄທຄືກັນ ຄົນລາວຄືກັນເນາະ ຄົນທີ່ວ່າມາຄອມເມັນ. ແລ້ວກໍຄົນລາວຄົນໜຶ່ງມາຕອບວ່າ ຊົມເຊີຍຄົນໄທນະທຸກຄົນ. ແລ້ວຕໍ່ມາທຸກຄົນ ຄອມເມັນຈາກຄົນລາວຄົນນີ້ ຂໍຂອບຄຸນມາກໆສຳລັບພີ່ນ້ອງຊາວໄທ ທີ່ຊ່ວຍເຫຼືອພີ່ນ້ອງທາງລາວຄັບ ໄທລາວພີ່ນ້ອງກັນ ແລ້ວກໍກົດຫົວໃຈຕຶດໆໆໆນະທຸກຄົນ. ຄອມເມັນຕໍ່ມາທຸກຄົນ ຂອບຄຸນມາກຄັບ ທີ່ວ່າຊ່ວຍຄົນໄວ້ຄັບ ຈາກໃຈຄົນລາວ. ຄອມເມັນຕໍ່ມາ ຂອບໃຈນັກທ່ອງທ່ຽວຊາວໄທຫຼາຍໆເດີ ທີ່ວ່າຊ່ວຍນ້ອງນ້ອຍໄວ້ທັນນະທຸກຄົນ. ແລ້ວກໍມາຕໍ່ອີກຕື່ມຄອມເມັນໜຶ່ງທຸກຄົນນະ ຈາກຄົນລາວ ຂອບຄຸນພີ່ໆຄົນໄທທີ່ມີສະຕິດີມາກ ຊ່ວຍນ້ອງນ້ອຍໄວ້ທັນເວລາ ຊ່ວຍໄວ້ທັນເວລານະ ຂອບຄຸນມາກໆນະຄະ ຈາກໃຈຄົນລາວ. ແລ້ວກໍຫົວໃຈ ແລ້ວກໍທຸງຊາດລາວ ທຸງຊາດໄທທຸກຄົນ ອີໂມຈິຮອຍຍິ້ມທີ່ເປັນກາງຫົວໃຈນະ. ແລະຕໍ່ມາທຸກຄົນ ຂໍນັບຖືນ້ຳໃຈພີ່ໆຄົນໄທມາກໆ ສຸດຍອດນ້ຳໃຈ ລີບວິ່ງໄປຊ່ວຍຢ່າງລວດເລັວເລີຍຄ່ະ. ນີ້ກໍເປັນຄອມເມັນບາງສ່ວນທຸກຄົນທີ່ວ່າຄົນລາວອອກມາຊື່ນຊົມນະທຸກຄົນ ແລ້ວກໍຂອບຄຸນຄົນໄທ. ບ່າວພິມກໍຕ້ອງຂໍຂອບຄຸນຜ່ານຊ່ອງຂອງບ່າວພິມນີ້ນະທຸກຄົນວ່າ ເຫດການຄັ້ງນີ້ກໍຖ້າວ່າບໍ່ມີພີ່ໆຄົນໄທ ຫຼືວ່າຄົນໄທ ນັກທ່ອງທ່ຽວໄທກຸ່ມນີ້ ກໍອາດຈະເກີດອະໄລຂຶ້ນມາກກວ່ານີ້ກໍເປັນໄປໄດ້ນະທຸກຄົນ. ດຽວຫຼາຍຄົນອາດຈະເບິ່ງພາບບໍ່ອອກວ່າຈຸດທີ່ວ່າມັນເກີດເຫດເປັນແບບໃດທຸກຄົນ. ດຽວບ່າວພິມເອົາຄລິບຕອນກາງວັນມາໃຫ້ດູນະ ເປັນເຮືອແພແບບໃດທຸກຄົນ ໄປເບິ່ງຄລິບກັນ. ນີ້ແບບນີ້ເລີຍທຸກຄົນ ຈຸດທີ່ວ່າເຂົານັ່ງກໍຈະເປັນຄ້າຍໆກັບລະບຽງລິມນ້ຳນະ ແລ້ວກໍມີຫ້ອງພັກ ເປັນຣີສອດ ເປັນຫ້ອງເປັນຫ້ອງຕິດກັບຕາຝັ່ງຕະລິ່ງແບບນີ້ເລີຍ. ກົງກັນຂ້າມມັນກໍມີອີກຕື່ມຈຸດໜຶ່ງທຸກຄົນ ແຕ່ວ່າຈຸດທີ່ວ່າເກີດເຫດນັ້ນ ບ່າວພິມກໍວ່າໜ້າຈະແມ່ນຈຸດທີ່ທຸກຄົນເຫັນເມື່ອກີ້ນີ້ແຫຼະນະ ທີ່ວ່າເປັນລະບຽງໄມ້ ນີ້ຕົງນີ້ເລີຍທຸກຄົນ ຕົງຂວາມືນະ ນີ້ຈະເປັນວິວປະມານນີ້ທຸກຄົນ ເພາະວ່າມັນສວຍງາມຫຼາຍ ບ່າວພິມຍອມຮັບວ່າງາມຫຼາຍ. ແລ້ວກໍຈຸດນີ້ນະທຸກຄົນ ແຫຼ່ງທ່ອງທ່ຽວສະຖານທີ່ແຫ່ງນີ້ນະ ຈະມີພີ່ນ້ອງຊາວໄທມາທ່ຽວເຍອະມາກ ເປັນກຸ່ມເພື່ອນກຸ່ມທົວ ເຂົາຈະມາພັກຜ່ອນກັນທຸກຄົນ. ນີ້ຕອນເຊົ້າກໍມີໃສ່ບາດ ແລ້ວຈະມີພະມານັ່ງເຮືອໃສ່ບາດຢູ່ລິມນ້ຳແບບນີ້ເລີຍ. ຈຸດທີ່ວ່າເກີດກໍຖືວ່າຕອນກາງຄືນກໍອາດຈະມືດນະທຸກຄົນ ແລ້ວກໍນ້ຳຄ່ອນຂ້າງທີ່ວ່າຈະໄຫຼຊ່ຽວໄຫຼແຮງກັນເລີຍ ກໍເຮັດໃຫ້ເກີດເຫດດັ່ງກ່າວໃນຄັ້ງນີ້. ກໍໂຊກດີທີ່ວ່າມີຄົນໄທ ພີ່ນ້ອງຊາວໄທມາຊ່ວຍໄວ້ທັນກັບນ້ອງນ້ອຍຄົນນັ້ນ ແລ້ວກໍກັບແມ່ຂອງເຂົານະທຸກຄົນ. ແຕ່ວ່າເຮືອກໍອາດຈະເສຍຫາຍໄປແລ້ວແຫຼະ ເພາະວ່າຈົມນ້ຳໄປແລ້ວນະທຸກຄົນ. ເຊິ່ງວ່າຖ້າວ່າເຫດການຄັ້ງນີ້ນະ ບ່າວພິມມາຄິດດູແລ້ວທຸກຄົນ ຖ້າວ່າບໍ່ໄດ້ເຈີນ້ຳໃຈ ຫຼືວ່າຄວາມມີໄຫວພິບ ຄວາມໄວຂອງພີ່ໆຄົນໄທທີ່ວ່າເຂົ້າມາທ່ຽວກຸ່ມນີ້ນະ ອາດຈະມີຫຍັງທີ່ວ່າ ໂອ້ໂຫ ໜ້າເສົ້າໃຈນະທຸກຄົນ. ແລະຕໍ່ມາທຸກຄົນ ຫຼັງຈາກທີ່ເຫດການນີ້ເກີດຂຶ້ນ ກໍຫຼາຍຄົນກໍຕັ້ງຄຳຖາມວ່າ ອ້າວ ແລ້ວທຳໄມແບບມັນບໍ່ມີຄວາມປອດໄພເລື່ອງການໃສ່ເສື້ອຊູຊີບໃຫ້ນ້ອງນ້ອຍຄົນນັ້ນບໍ່ ຫຼືວ່າແມ່ຄ້າຄົນຂັບເຮືອມາຂາຍຂອງຂາຍອາຫານຫັ້ນນະທຸກຄົນ ທຳໄມແບບໄມ່ໃສ່ເສື້ອຊູຊີບ? ບ່າວພິມກໍບໍ່ເຂົ້າໃຈນະ ທີ່ຈິງກໍໜ້າຈະໃສ່ ເພາະວ່າມີຫຼາຍຄົນຄອມເມັນພູດເຖິງວ່າ ທຳໄມໄມ່ໃສ່ເສື້ອຊູຊີບ ເສື້ອຊູຊີບທຸກຄົນ. ກໍບໍ່ຮູ້ວ່າມັນເປັນເຫດສຸດວິໄສ ຫຼືວ່າເຂົາອາດຈະເປັນຄົນໃນພື້ນທີ່ ແລ້ວໃຊ້ຊີວິດແບບນີ້ມານານຫຼືບໍ່ນະ ແຕ່ວ່າໃນຄວາມເປັນຈິງກໍຄວນຈະໃສ່ ເພາະວ່າເຮືອຢູ່ໃນນ້ຳ ເຮືອຢູ່ໜ້ານ້ຳກໍອາດຈະມີເຫດການແບບນີ້ເກີດຂຶ້ນ ໂດຍທີ່ເຮົາແບບບໍ່ໄດ້ຕັ້ງຕົວຕັ້ງໃຈຫຍັງຫັ້ນນະ. ຈັ່ງໃດກໍ ຂອບຄຸນຈິງໆນະ ບ່າວພິມກໍຂໍໃຊ້ຊ່ອງນ້ອຍໆຂອງບ່າວພິມເລີຍ ຂອບຄຸນພີ່ໆຄົນໄທ ນັກທ່ອງທ່ຽວຊາວໄທກຸ່ມນີ້ ທີ່ວ່າພວກເຂົາ ຣີບໄປຊ່ວຍນ້ອງຄົນນັ້ນໄດ້ ແລ້ວກະປອດໄພພ້ອມກັບແມ່. ເຖິງວ່າເຮືອອາດຈະຈົມຫາຍໄປແລ້ວ ແຕ່ກະບໍ່ເປັນຫຍັງນະ ເອົາຊີວິດລອດໄປກ່ອນ. ຂອບຄຸນຈິງໆທີ່ວ່າພວກຄຸນຊ່ວຍຄົນລາວໃນລອບນີ້ນະ. ຖ້າວ່າໄດ້ມາເຫັນຄລິບຂອງບ່າວພິມ ບ່າວພິມກໍຕ້ອງຂໍອະນຸຍາດຂອບຄຸນ ແລ້ວກະຂໍອະນຸຍາດເອົາຄລິບມາທຳຕໍ່ ໃຫ້ເປັນອຸທາຫອນ ໃຫ້ຄົນລາວໄດ້ເຫັນ ແລ້ວກະພີ່ນ້ອງຊາວໄທທີ່ວ່າໄດ້ມາເຫັນນະທຸກຄົນ. ຂອບຄຸນຫຼາຍໆເດີ ຂອບຄຸນຈິງໆ.